ຈາກນີ້ໄປເບິ່ງທາງຫ້ອງການສາທາລະນະສຸກເມືອງນາຊາຍທອງ ນະຄອນຫຼວງວຽງຈັນ ໄດ້ມີການເປີດຂະບວນການປຸກລະດົມສັກຢາວັກຊີນກັນພະຍາດໄຂ້ສະໝອງອັກເສບຍີ່ປຸ່ນ ຢູ່ທີ່ໂຮງຮຽນອະນຸບານປະຖົມສົມບູນແສງປະເສີດ. ໃນວັນທີ 20 ເມສາ 2015 ນີ້ ຢູ່ທີ່ໂຮງຮຽນອະນຸບານປະຖົມສົມບູນແສງປະເສີດ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໄດ້ເປີດຂະບວນການປຸກລະດົມສັກຢາວັກຊີນກັນພະຍາດໄຂ້ສະໝອງອັກເສບຍີ່ປຸ່ນ ໃຫ້ກຽດເຂົ້າຮ່ວມຂອງທ່ານ ກອງ ອຸ່ນມະໂນ ຮອງເຈົ້າເມືອງເມືອງນາຊາຍທອງ, ມີທ່ານ ແກ້ວ ແສນວິໄລ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງນາຊາຍທອງ, ທ່ານ ດຣ ແສງທອງ ບີລະກຸນ ຫົວໜ້າພະແນກສາທາລະນະສຸກນະຄອນຫຼວງວຽງຈັນ, ທ່ານ ດຣ ນາງ ນາລີ ຂັນທະລັກ ຫົວໜ້າຫ້ອງການສາທາລະນະສຸກເມືອງນາຊາຍທອງ, ມີບັນດາພະນັກງານ, ແພດໝໍ, ຄູອາຈານ ແລະ ແຂກຖືກເຊີນ ຕະຫຼອດຮອດນ້ອງນັກຮຽນເຂົ້າຮ່ວມ. ທ່ານຫົວໜ້າພະແນກສາທາລະນະສຸກນະຄອນຫຼວງວຽງຈັນໄດ້ກ່າວໃຫ້ຮູ້ວ່າ ພະຍາດໄຂ້ສະໝອງອັກເສບຍີ່ປຸ່ນ ແມ່ນພະຍາດຊະນິດໜຶ່ງທີ່ຮ້າຍແຮງ, ເກີດຈາກເຊື້ອຈຸລະໂລກສະໝອງອັກເສບຍີ່ປຸ່ນ, ເຊິ່ງໄດ້ຄົ້ນພົບຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໂດຍນັກວິທະຍາສາດຈາກປະເທດຍີ່ປຸ່ນ ຕັ້ງແຕ່ປີ 1950 ເປັນຕົ້ນມາ. ເຊື້ອພະຍາດດັ່ງກ່າວແມ່ນອາໄສຢູ່ນຳໝູ, ໝູບ້ານ ແລະ ໝູປ່າ ແລະ ຢູ່ນຳນົກທຳມະຊາດ. ເຊື້ອພະຍາດດັ່ງກ່າວນີ້ສາມາດຕິດຕໍ່ມາໃສ່ຄົນເຮົາໂດຍຍຸງ. ໃນເມື່ອຍຸງໄປດູດເອົາເຊື້ອພະຍາດນຳໝູ ແລະ ນົກ ແລ້ວມາປ່ອຍໃສ່ຄົນເຮົາໃນເວລາຖືກຍຸງກັດ, ເຊື້ອພະຍາດນີ້ຈະເຂົ້າໄປທຳລາຍໂດຍກົງຕໍ່ເນື້ອສະໝອງຂອງຄົນເຮົາໃນທຸກກຸ່ມອາຍຸ ແລະ ອັນຕະລາຍທີ່ສຸດແມ່ນໃນກຸ່ມອາຍຸ 15 ປີລົງມາ. ຜູ້ທີ່ຕິດເຊື້ອພະຍາດນີ້ສາມາດປິ່ນປົວໃຫ້ເຊົາໄດ້ ມີແຕ່ພຽງ 30 ສ່ວນຮ້ອຍເທົ່ານັ້ນ, ແຕ່ຖ້າລອດຊີວິດແມ່ນຈະເປັນພິການທາງດ້ານສະໝອງ ແລະ ບາງພາກສ່ວນຂອງຮ່າງກາຍ. ດັ່ງນັ້ນຈຶ່ງຂໍຮຽກຮ້ອງໃຫ້ພໍ່ແມ່ປະຊາຊົນພາລູກຫຼານຂອງທ່ານໄປສັກຢາວັກຊີນກັນພະຍາດໄຂ້ສະໝອງອັກເສບຍີ່ປຸ່ນ ເພື່ອຫຼຸດຜ່ອນອັດຕາການເຈັບເປັນ ແລະ ການເສຍຊີວິດຂອງເດັກນ້ອຍ.